ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ສາວນາງເບິດທຸກຄູ່ທຸກຄົນເນາະ. ມື້ນີ້ກະມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງຊິໄປຫາຍາຍແກ້ວ ໄປເບິ່ງເຮືອນລາວແລ້ວຄັກແນ່ແລ້ວ. ສາວນາງກໍບໍ່ໄດ້ໄປ ຂາດແຕ່ໄປຫາງົວຍັງບໍ່ເຫັນຢູ່ ພໍ່ແມ່ພີ່ນ້ອງ. ນີ້ແລງໆ ສາວນາງຊິໄປຖາມເບິ່ງຍາຍລາວວ່າເປັນຈັ່ງໃດ ລາວຂຶ້ນມື້ໃດເນາະ. ສາວນາງກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ. ໄປເບິ່ງໄປຕິດຕາມນຳກັນເລີຍ. ເຮັດຫຍັງອັນນະ? ເຮັດຫຍັງ? ໂດຍ ໂດຍ ເຮັດຫຍັງ? ໂຢ ຄືວ່າເຫັນແລ່ນບູ ບໍ່ໄດ້ໃສ່ເສື້ອເນາະ. ແລ່ນປົບກ້ອງ. ໂອ້ ແລ້ວແຫຼະເນາະ ງາມເດເນາະ ແນມມາຄວາມງາມເດ. ແລ້ວແຫຼະ ພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ແລ້ວຄັກ. ໂອ້ ດີ ຄັກ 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 ພີ້ ພີ້ ມັນໄດ້ ເອົາທາງນີ້ ຄັກ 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 ນີ້ນະ ຫ້ອງນອນລາວກໍໄດ້ຄັກບໍ່ຄັກ. ໂອ້ ງາມ ງາມເວີຍ. ໂອ້ ຄັກແຮງເນາະ. ເຮັດກັນໄດ້ພີ້. ໂອ້ ຄັກອີ່ຫຼີອັນນີ້. ທາງພີ້ກໍເຮັດ ເອົ້າ ທາງນີ້ກໍເຮັດຜັກກະຕູໃຊ່ບໍ່? ເອົາ ນອນແບບໃດບາດນີ້? ອັນນີ້ກໍເຮັດຜັກກະຕູອີກ. ເອົາ ຄືເຮັດຫຼາຍໝ່ອງແທ້? ແທນທີ່ໂຕນີ້ເຮັດແບບຫ້ອງນອນເລີຍ ແລ້ວມາເຮັດປະຕູທາງນີ້ ຄືຊິງາມກວ່າເນາະ. ໂຕນີ້ແບບເຮົາປິດເລີຍນະ ໄຂແຕ່ທາງພຸ້ນ. ເພິ່ນກໍອອກແຕ່ຫ້ອງນອນ ເຂົ້າມາຫ້ອງນ້ຳ ອັນນີ້ລະລົງເຕົາໄຟ ເຮົາວ່າ. ເປັນແນວນັ້ນ. ນີ້ເຮັດເຕົາໄຟຢູ່ນີ້ ແລ້ວລົງມາຂີ້ເຕົາໄຟ. ຂັ້ນໄດລະຊິເຮັດຄົນລະອັນ. ຕອນນີ້ແຫຼະມາແຕ່ຫ້ອງນອນແລ້ວເຂົ້າຫ້ອງນ້ຳ. ຫ້ອງນ້ຳເພິ່ນວ່າ. ມັນຈະບໍ່ໄດ້ລົງທາງພຸ້ນ. ມັນບໍ່ໄດ້ລົງທາງນັ້ນຕ່າງຫາກ. ໂດຍ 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 ສະບາຍ ສະບາຍ. ໂດຍ ໂດຍ ເຮັດແບບອັນນັ້ນເລີຍເນາະ. ແມ່ນ ທາງນີ້ແຫຼະລົງພຸ້ນ ຊອດພຸ້ນ. ຕອນນີ້ ອອກພຸ້ນກໍໄດ້ ເຂົ້າພີ້ກໍໄດ້. ຕອນນີ້ແຫຼະຂຶ້ນຫ້ອງນອນ ຂຶ້ນຫ້ອງນອນ ອອກພຸ້ນ. ຢ້ານວ່າຍາມກາງຄ່ຳຄືນເຮົາປວດເບົາມີຫຍັງລົງມານີ້. ຄັນຊິອອກທາງພຸ້ນແຫຼະ ໄປພຸ້ນ ລົງພຸ້ນ. ບໍ່ແລ້ວກໍລົງພີ້ ປົກກະຕິ ກໍໄດ້. ສົມມຸດວ່າເຮົາອອກແຕ່ຫ້ອງນອນແລ້ວກໍກ່ຽວລົງມານີ້ ກໍອອກມາ. ບໍ່ໄດ້ ອັນນັ້ນຍັງຊິອັດແປ້ນບໍ່ໄດ້. ເອົ້າ ອັດເບິດໄດ໋. ນີ້ຫະ ອັນທັງຕາລາງເດ້ ອັນນີ້ອັດເບິດ. ອັນລະຊິມົງຄົວພີ້ໄດ໋ສາວນາງ. ໂຕນີ້ກໍອັດ. ຫັ້ນ ນີ້ນະ. ຢ່າວ່າອັດແລ້ວຈົ່ງປະຕູໄວ້ອອກ. ເຮັດປະຕູບານໜຶ່ງອີກຢູ່ຫັ້ນອີກ. ຫະ ກະອັນນັ້ນແຫຼະ ຢ່າວ່າເຂົ້າຫັ້ນແລ້ວກໍອອກມານີ້ ເຂົ້ານີ້ ເຂົ້າຫ້ອງນ້ຳ. ບໍ່ ວ່າໂຕນີ້. ມາຮືເພິ່ນເຈົ້ານ້ຳ. ເຈົ້າໄດ້ພຸ້ນນ້ຳ. ຂ້ອຍກໍມັກຢູ່ພຸ້ນ. ແມ່ນ ມັນສະອາດແນວຂ້ອຍນັ້ນເດ້ ຂ້ອຍກໍຄົນມັກສະອາດຢູ່ແລ້ວນະ. ແຕ່ເຈົ້າຂ້ອຍບໍ່ມີຄືຮູ້ຫັ້ນແຫຼະສາວນາງ. ໂດຍ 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 ຂ້ອຍມັນຄົນລະອຽດຢູ່ແລ້ວ. ບໍ່ມັກເປິ້ງມັກເປື້ອນນະ. ງາມ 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 ງາມ. ນີ້ກໍງາມ. ແມ່ນ ຫາກແຕ່ວ່າມັນນັກອັນສິ້ນເປືອງ ສິ້ນເປືອງເພິ່ນເນາະ. ເພິ່ນກໍເຮັດບັນໄດນີ້ ແລ້ວກໍເຮັດບັນໄດຫັ້ນ. ບັນນີ້ຕ່າງຫາກ ນີ້ຕ່າງຫາກ ຕົວນັ້ນບັນໄດໃຫຍ່. ຕົວນີ້ບັນໄດລົງໃສ່ເຮືອນຄົວ ນ້ອຍ ອັນນີ້ບັນໄດທຳມະດາດອກ ອັນນີ້. ງາມເລີຍ ບໍ່ ມັນງາມ ອັນສີນີ້ເນາະ. ງາມຢູ່ແລ້ວ ເຮົາງາມ ອັນ ເພິ່ນບໍ່ທັນທາຊອກທາສີ. ລູກເຮົາແນມມາພະງາມເນາະ ເຮືອນລາວງາມຫຼາຍ ສີນີ້ມັນແບບມັນແຈ້ງ ມັນອາດ ມັນແຈ້ງແດ່. ແມ່ນ ມັນອາດ ມັນອາດໃນຕາ. ອັນເຮົາເບິ່ງບໍ່ເຫັນ ແຕ່ທໍ່ລາຍມັນນ້ອຍ. ແມ່ນ ສີແດງນີ້ ຄືຂອງແຕ່ເພິ່ນລາຍໃຫຍ່. ເບິ່ງໄກເຫັນ ອັນນີ້ພັດມັນລາຍນ້ອຍ ເຮົາບໍ່ເບິ່ງໄກແລ້ວບໍ່ຮູ້. ແມ່ນ ມັນເປັນ ລາຍລຽບ ມັນອາດງາມ. ມັນອາດລາຍລຽບໆເນາະ ສາວນາງ. ກະກວ້າງໆແດ່ທາງໃນກໍໄດ້. ກວ້າງແລ້ວທາງໃນກໍໄດ້. ດີ ກວ້າງຢູ່ທາງໃນກໍໄດ້. ແມ່ນໆໆ ຂ້ອຍກໍບໍ່ໄດ້ມີເຄື່ອງມີຂອງພຽງສາວນາງ. ແມ່ນ. ນອນນີ້ກະ ໂອ້ ກວ້າງໆແລ້ວອັນນີ້ຮະ ກວ້າງໆແລ້ວອັນນີ້ ຊ່ຳຊິນອນ. ໂອ້ຍ ປານໃດບໍ່ ສະບາຍແລ້ວບັດນີ້ຫັ້ນຍາຍເອີຍ. ເຊົ້າກໍບໍ່ໄດ້ອຶດພຸ້ນ ບ່ອນນັ່ງອັນນີ້ກະເນາະ ກວ້າງໆເດ້. ໂອ້ຍ ສະບາຍ ເດືອນ 4 ເດືອນ 5 ຊ່ຳເຈົ້າຊິນັ່ງຫຼິ້ນພີ້ ແຈນີ້ແຈນັ້ນ ໂອ້ຍ ງາມຂະໜາດເລີຍ. ເພິ່ນຍັງຊິຊື້ເອົາຜ້າອັນນັ້ນໄດ້ມາຂັງໃຫ້ ອັນນີ້ເອົາລົງກາງຄືນກາງເວັນແລ້ວ. ມັນເປັນຜ້າຫ້ຳອັນນະຮະ. ແມ່ນ. ນັ້ນແຫຼະ ຄັກແຫຼະ ມັນຝົນຈັ່ງບໍ່ສາດເນາະ. ໂອ້ຍ ມັນກະປຽກບໍ່ທີບແລ້ວ ບໍ່ມີຫຍັງນະ. ແມ່ນ. ແຖວເຮົາກະແຖວໜ້າລຸ່ມຊ້ຳ. ແມ່ນ ມັນກະແບບເຮົາເອົາລົງອັນນັ້ນ ມັນກະບໍ່ສາດໃສ່ເຮົາຫັ້ນນະ. ມັນກະບໍ່ສາດ. ໂອ້ ງາມໆໆ ພໍ່ແມ່ພີ່ນ້ອງ ເຮືອນຍາຍລາວ ດີໃຈເດ້ ດີໃຈນຳເຈົ້າ. ເຂົາທາກໍບໍ່ລະອຽດລະອົງ. ກໍຍັງບໍ່ທັນໄດ້ແລ້ວ ບໍ່ແລ້ວ ເພິ່ນແລ້ວ ເພິ່ນກໍຊິທາລະອຽດກວ່ານີ້. ເຈົ້າກໍຊິອັນ ໃກ້ແລ້ວນີ້ ໃກ້ຊິໄດ້ຂຶ້ນແລ້ວເນາະ ໃກ້ຊິຂຶ້ນຢູ່ແລ້ວ. ກໍບໍ່ງ່າຍປານໃດດອກ. ແລ້ວເຮືອນໄຟພຸ້ນບໍ? ແລ້ວເຮືອນໄຟພຸ້ນ. ແລ້ວເບິດພຸ້ນຈັ່ງຂຶ້ນຢູ່ບາດດຽວ. ແບບເຮັດເຮືອນໄຟຫຍັງແລ້ວ ແລ້ວຈັ່ງຂຶ້ນ. ມີຫຍັງຄືກັນ. ຍັງຊິເທພື້ນເທຫຍັງອີກຢູ່. ສັ່ງຊາຍມາເດ້ມື້ອື່ນ. ຊາຍເຂົ້ານີ້. ແບບເອົາດິນເຂົ້າແລ້ວກໍເທພື້ນ ມັນຈັ່ງບໍ່ອັນນັ້ນ. ແມ່ນ. ແບບເຮົາຢາກນັ່ງຢູ່ລຸ່ມນີ້ກໍໄດ້ເນາະ. ໄດ້ ຂ້ອຍກໍນັ່ງໄດ້. ແມ່ນ ເພາະວ່າເຮົານັ່ງຢູ່ລຸ່ມມັນກໍໂອເຄເນາະ. ແມ່ນ. ຍາມເຮົາບໍ່ໄດ້ອັນນັ້ນ ແບບເຮືອນເຮົາກວ້າງຫັ້ນນະ. ແມ່ນ ເພາະວ່າມັນກະ ຄັນເຮົາເທພື້ນແລ້ວມັນຊິສະອາດເນາະ. ສະອາດສະອົມຫັ້ນແຫຼະ. ເພິ່ນຊິເທພື້ນໃຫ້ ແລ້ວຂ້ອຍກໍຊິໃຫ້ອັນຊຸມເພິ່ນເຮັດບາງໆໃຫ້ເລີຍນະ ອັນທາງໜ້າຫັ້ນນະ ບາງໆກໍໄດ້ດອກ. ພໍເຮົາລົງເຮືອນຂີ້ຕົມແຕ່ເກົ່າ ມັນຊິຍ່າງໄດ້ຊັ້ນ. ແບບເຮັດອັນເທກັນເຈື່ອນນີ້ ບາງໆໄປຫັ້ນນະ ອັນແຄ່ນະ. ແບບ ຫົວນ້ອຍໆນັ້ນລະ. ແບບເທກັນເຈື່ອນໄປເລີຍ. ແມ່ນ ແມັດດຽວໜຶ່ງ. ໃຫ້ເພິ່ນອັນບາງໆໄປເລີຍນະ ເພິ່ນຍັງຊິເວົ້ານຳ. ໂດຍໆ ກໍໄດ້ແຫຼະ ແບບເທບາງໆກໍໄດ້. ບາງໆຊື່ໆນະ ແມ່ນ ຂີ້ຕົມຫັ້ນນະ. ແມ່ນ. ໜ້າມີຊ່ວງໜ້າຝົນເດ້. ແມ່ນ ກິນເຂົ້າກັບຫຍັງຊະມື້ນີ້? ຂ້ອຍວ່າ ແມ່ນ ເພິ່ນອັນຊື້ກະດູກມາຕົ້ມເວັນນີ້ ເພິ່ນແບ່ງໃຫ້ແລ້ວບໍ່ໄດ້ກິນ ຂ້ອຍກິນບໍ່ໄດ້. ແລ້ວຂ້ອຍລະອຸ່ນເຂົ້າເຢັນ ແລ້ວຂ້ອຍກະຊິຕົ້ມມັນເປື່ອຍ. ມັນບໍ່ເປື່ອຍບໍ? ເຂົາເຈົ້າຢາກເຂົ້າແຮງ. ເຈົ້າມັນມີແຂ້ວ ຂ້ອຍໄປບໍ່ມີແຂ້ວ. ເພິ່ນຊິເອົາ ຮະ? ລົດອ້າຍບ່າວລາວ. ບ່າວລາວ. ແມ່ນ ຊິຕົ້ມເພີ່ມອີກ. ຕົ້ມເພີ່ມ. ເມື່ອຄືນນີ້ກໍມາຂຶ້ນມາກິນທີ່ນັ້ນ. ບໍ ກະດີກວ່າ ມັນກະຊິກວ້າງກວ່ານີ້. ໂອ້ຍ ສຳບາຍ ສະອາດສະເອີງແຫຼະ. ອັນນີ້ໄປສັ່ງ ອັນນີ້ ທີ່ນອນຂ້ອຍ. ອັນນີ້ເຮົາໄປສັ່ງທັງຕີນປະສູງ ທັງຫົວປະຕ່ຳລົງເນາະ. ເອົາ ແຕ່ມື້ປຸກພຸ້ນແລ້ວ. ເອົາ ແຕ່ວ່ານອນກໍຄ່ອຍວິນຫົວ. ເຮົາລະບໍ່ໄດ້ສັ່ງສອງເບິ່ງ. ໄປ ສາວນາງເອີຍ ຄືເຈົ້າຮູ້ຫັ້ນແຫຼະ. ວິນຫົວໄດ໋ ມັນຄ່ອຍ ມັນແບບມັນຕ່ຳທາງພຸ້ນ ແລະສູງທາງພີ້ເນາະ. ທາງພີ້ແຫຼະ ง้າງຂຶ້ນຊື່ໆ ທາງນັ້ນພັນໄມ້ນ້ອຍເດ້ຊ້ຳ. ມັນກໍຫຼຸບແລ້ວວ່າ ອັນນີ້ມັນລະໄມ້ໃຫຍ່. ນອນຍາກໃດ໋ ຝົນຕົກແລ້ວປຽກເບິດ. ຄັນຟ້າແຮງປຽກເບິດ ເຈົ້າກໍເບິ່ງກໍຜ້ານະ ມັນລົງເບິດ. ແມ່ນໆ ສາວນາງ ມັນກໍປຽກເບິດຢູ່ແລ້ວ. ເອົາ ອັນນັ້ນໄປສັ່ງໃຫ້ລົງເບິດ. ດີແລ້ວ ບາດນີ້ມັນກໍບໍ່ປຽກແລ້ວບາດນີ້. ບ່າວວຽງເພິ່ນແບ່ງໃຫ້. ລູກມັນອີ່ຫຼີນີ້ແຫຼະ. ມາຊື້ກັບຫາງມັນສອງອັນ ເບົາອະດູລິຊື້ 120,000 ລາວຊື້ຫະ. ກະດູກງົວ ກະດູກງົວ ບໍ່ທັນໄດ້ກິນໄດ້ຫຍັງ ຄຳໜຶ່ງພັນແຈະນະ. ກຸມມາມື້ອື່ນພຸ້ນນີ້ຂ້ອຍນະ. ອຸ່ນກິນ. ອຸ່ນກິນ. ໄປອຸ່ນເຂົ້າ ຂ້ອຍບໍ່ໄດ້ມາເທື່ອດອກ. ເອົາຕິບໜ້ອຍໜຶ່ງ ຍາມມື້ເຊົ້າຫັ້ນ. ບໍ່ເບິດດອກ ຕິບໜ້ອຍໜຶ່ງກໍໄດ້. ນັ້ນແລ້ວກໍພາຍໄປໃຫ້ເພິ່ນຢູ່ເທິງພຸ້ນ. ເຫຼືອໜ້ອຍກໍກິນ ເຫຼືອຫຼາຍກໍມັນກິນນະ. ບໍ່ເຫຼືອແລ້ວກໍຢ່າ ຕົ້ມໝີ່ກິນນະ. ຍາມມື້ແລງນະ ຂ້ອຍກໍບໍ່ໄດ້ຍາກດອກ. ອຸ່ນເຂົ້າເອົາ. ອຸ່ນນີ້ລະ ອຸ່ນຂ້ອຍກໍຫຍ້ຳບໍ່ໄດ້. ແມ່ນ. ກະທິງກໍບໍ່ທັນໄດ້ກິນເດ້. ເຂົ້າອັນນີ້ຮະ ລ້າງສີ່ຫ້ານ້ຳກໍເປັນອັນນີ້ຊະນາງ. ມັນແບບເຂົ້າ ເຂົ້າເກົ່າ ຊື້ມາໃສ? ອັນນ່າ ເພິ່ນອັນບ່າວແສນ ແມ່ຕາ ແມ່ເຖົ້າຕາ ເພິ່ນຊື້ມາໃຫ້ເປົາໜຶ່ງ ຄົນລະເປົາຄືກັນ. ເອົາເຂົ້າລວມເຂົ້າຫຍັງເບິດແຕ່ດົນ ແລ້ວກິນນຳກັນກັບຂ້ອຍນີ້ ກິນນຳກັນເບິດແລ້ວກໍເບິດ ຂ້ອຍເວົ້າຫາ. ບັດແລ້ວບ່າວອັນໂອເລວ່າ ວ່າເບິດແລ້ວກໍເບິດ ຂຶ້ນເຮືອນຈັ່ງຊື້. ມັນມີບ່ອນມ້ຽນອັນນີ້ເພິ່ນຕ້ອງຫ້າມ. ຕອນນັ້ນກໍບໍ່ເຫັນໜ້າໄວ້ໃນຫ້ອງນ້ຳ. ເຈ້ເພິ່ນເວົ້າຄະລຳ ກໍແມ່ນຄວາມເພິ່ນຢູ່ດອກ. ເພິ່ນຫວັງດີ. ກໍມັນປຽກ ເພິ່ນວ່າແນວໃດຊະນະ. ຂ້ອຍກໍໄດ້ ກໍປົກກະຕິແລ້ວມັນປຽກເນາະ ມັນເປັນເຂົ້າເກົ່າແຫຼະນີ້ ເຂົ້າເກົ່າ ເຂົ້າເກົ່າ ແລ້ວຂ້ອຍຄັນເທົ່າໃດນ້ຳກໍຄືເກົ່າຢູ່ນີ້ນະ ເຂົ້າເກົ່າ ມັນບໍ່ຈັກຕິດກັນ ແບບເຂົ້າມັນເບິດຢາງເນາະ ເອີ ແມ່ນ ເຂົ້າປີກາຍພຸ້ນນະ ເປັນເຂົ້າໄດ້ນ້ອງແລ້ວ ຊິເຂົ້າປີຊືນນີ້ພຸ້ນແຫຼະນີ້ ຄັນປີກາຍນີ້ຍັງໄດ້ຢູ່ ຂ້ອຍນະ ຄະແນນເພິ່ນ ເພາະວ່າ ແມ່ນ ຂ້ອຍກໍກິນເຂົ້າປີກາຍນີ້ແຫຼະ ເຂົ້ານ້ຳສ່ຽວ ເຮົາຖອກອອກກໍເຮັດອາຍະເດ້ ແບບມັນບໍ່ມີຢາງເນາະ ມັນເບິດຢາງຫັ້ນນະ ມັນເບິດຄຸນນະ ໂດຍ ໂດຍ ກິນບໍ່ໄດ້ເບິດດອກ ປານນີ້ຍັງບໍ່ເບິດນະ ຄະແນນວ່າມື້ອື່ນເທົ່ານັ້ນກໍມັນບູດຫຼາຍ ຂ້ອຍລ້າງຫຼາຍຫັ້ນບູດ ມັນເປັນແນວໃດ ແຕ່ເກົ່າຂ້ອຍລ້າງສອງສາມໂອແລ້ວກໍແລ້ວ ເຂົ້າໃໝ່ນະ ມັນບໍ່ໄດ້ເປັນແນວນີ້ນະ ຖືກວ່າເຮືອນກໍຍັງບໍ່ຮູ້ວ່າຊິຂຶ້ນມື້ໃດເນາະ ຖ້າຈົນແລ້ວ ຈົນແລ້ວ ແລ້ວແລ້ວຈຶ່ງຂຶ້ນ ແລ້ວເບິດຈຶ່ງໄດ້ຂຶ້ນໄດ້ ເອີ ກໍໂອເຄແຫຼະ ມັນກໍ ເຮົາແນມລູກເຮົາຍັງວ່າ ອັນໃຜມາເຫັນກໍແບບ ໝູ່ເຮົາມາໃນເຮືອນວານນີ້ກໍງາມເນາະ ວ່າເຮືອນລາວ ມໍໄຊກໍມາເລາະເບິ່ງ ມໍໄຊກໍໄດ້ ໃຜກໍເບິ່ງພໍດີ ເຂົາວ່າຕ້ອງອອກຢູ່ ພໍດີງາມ ພໍດີຢູ່ ແມ່ນ ຄັນໄປອັດເບິດຫັ້ນ ປາໂຕຊິໄປຢູ່ແນວໃດ ຢູ່ກໍບໍ່ໄດ້ ຢ້ານຊັ້ນລະບໍ່ສອງຄົນ ໄປແອມເບິດ ເຈົ້າຍັງເຮັດຫ້ອງໃຫ້ນີ້ ຫ້ອງດຽວ ວ່າໄປແອມເບິດ ຊິໄປຢູ່ແນວໃດເນາະ ບໍ່ຈັກແນວຢູ່ອີກຂ້ອຍ ອັນນີ້ໂອ້ຍ ຄັກນະ ຖືກໃຈຫຍັງວະ ມືດບັນນັງບັນເຊົາ ສາວນາງ ແມ່ນ ເຮົາເພິ່ນມັກຮ້ອນມັກເອົາເນາະ ເຮົາເຖົ້ານະ ສ່ຳຊິຢູ່ລະບາດນີ້ ສ່ຳຊິຢູ່ ຂ້ອຍຍັງວ່າ ສ່ຳຊິຢູ່ ສ່ຳຊິນັ້ນ ມັນກໍບໍ່ເປັນຕາຢ້ານອີກ ບໍ່ຢ້ານ ຝົນຕົກນ້ຳລົງ ບັດໝູ່ຄູ່ກໍຫຼາຍເລີຍເດ້ບາດນີ້ ຫຼາຍແລ້ວ ໂອ້ຍ ກໍນີ້ເດ້ ຕົວນັ້ນມັນກໍປົກເຮືອນອີກຫາ ສະບາຍແລ້ວສາວນາງ ບ້ານໜຶ່ງເລີຍເດ້ ແມ່ນ ເອົາ ແມ່ນແລ້ວໃດ ແມ່ນໆ ເຂົາຊື້ເລກກັນຢູ່ພຸ້ນ ດິນພໍ່ບ້ານເພັດເບິດແລ້ວ ໄດ້ເປັນບ້ານນ້ອຍໜຶ່ງແລ້ວເຂົາເວົ້າ ບໍ່ຢ້ານແລ້ວເນາະຍາຍ ບັດນີ້ເຂົາວ່າມີແຮງໃຈແລ້ວເນາະ ເຂົາວ່າ ໂອ້ຍ ມີແຮງຫັ້ນແຫຼະວ່າ ຕົວເອງວ່າ ເຈົ້ານັ້ນເຈົ້ານາຍແຮງມີແຮງ ຊະນະເອີຍ ຢາກສຸກກາງຄືນກໍສຸກ ຢາກເຮັດຊັກຜ້າຊັກແພຂ້ອຍນະ ເຮົາຈະອັນນັ້ນກໍສະບາຍຂອງເຮົາເນາະ ຂອງເຮົາ ຂອງໝູ່ໄປຈຽມໃຈ ແມ່ນ ບໍ່ຈ້າງກໍໄປເອົາສອງເທື່ອ ຂ້ອຍຢ່າໂລດ ແມ່ນ ຫ້ອງນອກຫ້ອງນ້ຳກໍມີແລ້ວ ມັນສະບາຍເບິດແລ້ວ ບາດນີ້ທຸກຢ່າງ ສະບາຍແລ້ວຂ້ອຍ ສະບາຍເບິດ ໂດຍ ໂດຍ ມາຖາມເບິ່ງລາວ ພໍ່ແມ່ພີ່ນ້ອງ ມາຖາມວ່າ ແມ່ນ ເປັນຈັ່ງໃດມາຈັ່ງໃດ ວ່າຍາຍຖາມເບິ່ງວ່າຂຶ້ນເຮືອນມື້ໃດ ບໍ່ທັນໄດ້ຂຶ້ນ ເພາະວ່າເຫັນລາວນອນຕູບເຫິງແລ້ວ ຖາມເບິ່ງວ່າເພິ່ນຊິຂຶ້ນ 2 ປີປາຍແລ້ວ ໂອ້ຍ ບ່າວອີ່ຫຼີວ່າມື້ຂຶ້ນເຮືອນໄປຫາບອກຄົນຜູ້ຮັກຜູ້ແພງເລັກນ້ອຍ ລາວວ່າ ບໍ່ໄດ້ເປັນພິທີ ລາວວ່າ ລາວວ່າແນວນັ້ນລະ ໂດຍ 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 ລາວບອກຂ້ອຍກໍໄປບອກຫັ້ນນະ ແມ່ນ ກໍເຮົາກໍຕ້ອງ ແມ່ນ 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 ຂ້ອຍບໍ່ມີຫຍັງພາມືເປົ່າ ຄືເຈົ້າຮູ້ນີ້ແຫຼະ ແມ່ນ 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 ເຂົ້າໃຈ ເຮົາກໍໄດ້ ໂດຍ ແຕ່ກໍມາຖາມເຮົາກໍ ເຈົ້າມີເຮົາກໍດີໃຈນຳ ແມ່ນ ໂອ້ຍ ດີໃຈນຳຂ້ອຍເພິ່ນ ເຈົ້າໄດ້ຂຶ້ນເຮືອນນີ້ແລ້ວກໍດີໃຈ ແມ່ນ ບໍ່ໄດ້ຢູ່ຕູບ ແມ່ນ ຕູບນີ້ກໍມ້າງແລ້ວເນາະ ມ້າງ ເພິ່ນໃຫ້ເຂົາເຈົ້າມ້າງເບິດ ໃຫ້ຂ້ອຍເຮັດສວນຄົວ ແມ່ນ ແມ່ນ ເຮັດແບບພໍໄດ້ປູກຜັກປູກຫຍັງເນາະ ນັ້ນແຫຼະວ່າເຈົ້ານະ ກໍຂອບໃຈນຳວ່ານຳອັນ ເພິ່ນກໍເບິ່ງຢູ່ຕິເນາະ ເຈ້ນີ້ເນາະ ທີ່ບ່ອນເພິ່ນຊື້ນີ້ເນາະ ຢູ່ ຍັງວ່າແຫຼະ ເບິ່ງຫັ້ນແຫຼະ ຂໍຂອບອົກຂອບໃຈນຳເພິ່ນຫຼາຍໆ ຍັງວ່າເຈ້ຈູລີກັບອັນແມ່ກົມລາລີເດີ ໃຫ້ພວກທ່ານຮັ່ງມີເປັນດີເດີ ໂດຍ ໂດຍ ຄືວ່າທາງເຮົາກໍມີແຕ່ ທຳບຸນທຳທານໃຫ້ຜູ້ຂ້າ ຂໍໃຫ້ເງິນກ້ອນທີ່ວ່າມາຊ່ວຍເຫຼືອນີ້ ຄືນໄປຫາທ່ານຮ້ອຍເທົ່າພັນເທົ່າ ສຸຂະພາບແຂງແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່ານີ້ເດີ ໂດຍ ສາ ທຸ ເຈ້ຈູລີເອີຍ ກັບແມ່ກົມມາລີນັ້ນແຫຼະ ເຮົາກໍຄືວ່າແຫຼະ ກໍມັນກໍບໍ່ມີຫຍັງ ກໍຢາກຊ່ອຍຊຸດໆ ກໍຄືເຮົາວ່າຫັ້ນເບາະ ຊ່ອຍດຳແຕ່ເຮົາຊ່ອຍ ຄືແບບເພິ່ນຊ່ອຍກໍແບບບາງທີບັດ 400-500 ກໍດີໃຈ ເຮົາກໍພໍໄດ້ໃຫ້ຊື້ຫືດຊື້ຢາ ເພາະວ່າເພິ່ນກໍບໍ່ມີ ເພິ່ນກໍຢາກຊ່ອຍຫຼາຍ ແຕ່ເພິ່ນບໍ່ມີ ເພິ່ນກໍ ແມ່ນ ຫຼາຍຄົນ ແມ່ນ ຊ່ອຍໄດ້ແຕ່ຊ່ຳເພິ່ນຊ່ອຍ ເພິ່ນກໍໄດ້ ເຮົາກໍພໍໄດ້ຈຸນເຈືອ ລ້າງຖ້ວຍແລ້ວຂຶ້ນ ໂດຍ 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 ຊາຫາເມືອແລ້ວເດີຍາຍເດີ ເຮັດຢູ່ເຮັດກິນ ໂດຍ ໂດຍ ມາຖາມມາໄຖ່ເບິ່ງລາວ ໂດຍ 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 ມາຖາມມາໄຖ່ເບິ່ງລາວ ພໍ່ແມ່ພີ່ນ້ອງເຈົ້ານາງກໍໄດ້ເນາະ ກໍພໍ່ແມ່ພີ່ນ້ອງເຈົ້ານາງກໍໄດ້ມາຖາມຊີວິດຄອບຄົວຂອງຍາຍລາວ ຂອງແມ່ໃຫຍ່ແກ້ວເນາະ ແລ້ວກໍເຮືອນລາວກໍໃກ້ຊິແລ້ວແລ້ວ ແລະຍັງຄາຢູ່ ເພິ່ນ ທາງຜູ້ໃຫຍ່ເພິ່ນ ທາງຊ່ອງອັນຂອງບ່າວລິ ລາວຊິເຮັດເຮືອນໄຟໃຫ້ລາວ ພໍ່ແມ່ພີ່ນ້ອງ. ສາວນາງກໍດີມົກດີໃຈນຳລາວເນາະ ກໍໂອ້ຍ ແບບສຸດໆແຫຼະ. ພາວະນາໃຫ້ມີຜູ້ຊ່ອຍ ກໍມີຜູ້ຊ່ອຍລາວ ກໍສາທຸ ພໍ່ແມ່ພີ່ນ້ອງ ພໍໄດ້ຢູ່ ເພາະວ່າລາວກໍຄົນເຖົ້າເນາະ. ສາວນາງກໍດີມົກດີໃຈນຳລາວ ງາມແຮງ ເຮືອນລາວກໍແບບພໍດີຢູ່ ແບບຕາອ້ອຍຊີ້ເນາະ. ຊັ້ນສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ FC ເບິ່ງອີກຄືເກົ່າເນາະ. ຄລິບນີ້ສາວນາງຊິລາໄປແລ້ວ ຜູ້ໃດເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກະສະບາຍດີ.